ມື້ນີ້ເຮົາຈະມາຣີວິວໝອນລີດ. ໝອນໂຕນີ້ເນາະ ມັນສາມາດລີດໄດ້ສອງເບື້ອງເລີຍ, ກໍຄືທາງເບື້ອງໜຶ່ງເນາະ ຈະເໝາະສຳລັບລີດຂາສົ້ງ ແລະ ອີກທາງເບື້ອງໜຶ່ງຈະເໝາະສຳລັບລີດແຂນເສື້ອ. ໝອນຂອງພວກເຮົາມີຄວາມແຂງແຮງທົນທານ, ມີນວມທີ່ນຸ້ມ, ບໍ່ມີຍຸບແນ່ນອນ. ເຮົາມາລອງໃຊ້ງານກັນເລີຍ. ເຮົາຈະມາລອງເປັນກ້ຳລີດແຂນເສື້ອເນາະ. ໂຕນີ້ນີ້ເພິ່ນກໍຈະເຮັດຂຶ້ນມາແບບພໍດີ, ເວລາທີ່ເຮົາໃສ່ມັນກໍຈະລົງລັອກໄດ້ໄວ. ນີ້ຈະເປັນທາງລີດແຂນເສື້ອ. ເວລາລີດກໍຈະເຮັດໃຫ້ລີດງ່າຍ ແລ້ວກະໄວຂຶ້ນ. ຫຼືເຮົາຈະມາລອງເປັນລີດຂາສົ້ງນຳກັນ. ລີດຂາສົ້ງ ເຮົາກໍຈະມາກ້ຳນີ້. ລີດຂາສົ້ງໂຕນີ້ເນາະ ມັນກໍຈະເຮັດມາຖືກລັອກເລີຍ, ບໍ່ວ່າເຮົາຈະລີດທາງໜ້າ ຫຼືວ່າເຮົາຈະມາກີບທາງຫຼັງຈັ່ງຊີ້ ເຮົາກໍສາມາດລີດໄດ້ງ່າຍ ເພາະວ່າເພິ່ນຈະເຮັດຂຶ້ນມາແບບພໍດີຊິ້ນງານ. ໃຫ້ລີດໄດ້ໄວ. ເວລາລີດມັນກໍຈະບໍ່ເປັນເງົາຂຶ້ນມາ. ສຳລັບລູກຄ້າທ່ານໃດເນາະ ທີ່ວ່າສົນໃຈໝອນລີດຂອງພວກເຮົາ ກໍສາມາດເຂົ້າມາເລືອກເບິ່ງໄດ້ທີ່ຮ້ານວຽງແກ້ວບຸນລອງ ຫຼືຕິດຕໍ່ທີ່ເບີໂທຂ້າງເທິງໄດ້ເລີຍ.